ອັນນີ້ກໍຈະເປັນເຂົ້າສວຍເນາະທຸກຄົນ. ຕົ້ມມາມ່າ ແລ້ວກໍໄຂ່ດາວ ກໍຈະມີນ້ຳ. ກິນກັນເລີຍ. ມື້ນີ້ກໍຄິດຢາກກິນອີ່ຫຍັງຮ້ອນໆເນາະທຸກຄົນ. ກໍເລີຍຕົ້ມມາມ່າ ແລ້ວກໍໄຂ່ດາວ. ແຕ່ແດດກໍຮ້ອນ ຮ້ອນ. ບາດຝົນຕົກກໍຕົກ ຕົກ, ບາດຟ້າແດດກໍຮ້ອນ ຮ້ອນ. ທຸກຄົນ ຕອນນີ້ເຮົາກໍຈະອອກໄປນອກແລ້ວເນາະ, ຖ້າລົດມາຮັບຢູ່. ເຮົາກໍຈະໄປຄລີນິກແຂ້ວເນາະ, ເພາະວ່າທຸກໆເດືອນເຮົາຕ້ອງໄດ້ໄປປ່ຽນເຫຼັກແຂ້ວເນາະ, ເພາະວ່າເຮົາດັດຟັນໄວ້ເນາະ. ດຽວຖ້າລົດມາຮັບ ແລ້ວເຮົາກໍຈະອອກ.